ເປີດພາບມາພີ່ນ້ອງເອີຍ ຢູ່ທີ່ບ້ານເດີ ຢູ່ທີ່ບ້ານໃໝ່ບ່າວຕູນໜອງບອງພີ່ນ້ອງເນາະ. ພໍດີບ່າວຕູນກະມາແຕ່ສວນ ແລ້ວກະມາກິນເຂົ້າກິນນ້ຳຢູ່ນີ້ພີ່ນ້ອງເນາະ ແລ້ວກະໄດ້ອັບເດດຮອບແລງເດີພີ່ນ້ອງເດີ. ຕອນນີ້ເວລາປະມານ 2 ໂມງເດີພີ່ນ້ອງເດີ ຫຼືວ່າບ່າຍ 2 ໂມງເນາະ. ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມາພົບມາພໍ້ກັບຊ່ອງຢູທູບຂອງບ່າວຕູນຄືເກົ່າຄືເດີມພີ່ນ້ອງເນາະ. ສຳລັບຄລິບວິດີໂອນີ້ກະຊິພາພີ່ພານ້ອງມາເບິ່ງເຮືອນ ໃນໜຶ່ງວັນມື້ນີ້ແມ່ນໄດ້ເຮັດຮອດໃສແລ້ວພີ່ນ້ອງເນາະ ໄດ້ເຮັດຫຍັງແດ່. ກະຢ່າງທີ່ເຫັນນີ້ແຫຼະເນາະພີ່ນ້ອງເອີຍ. ສຳລັບບ່ອນນີ້ກະຄື ໂຕບ່າວຕູນບອກໃຫ້ເອັຟຊີຄອມເມັນມື້ວານນີ້ວ່າແມ່ນຫຍັງ. ອັນນີ້ກະຄືໜ້າຕ່າງເດີພີ່ນ້ອງເດີ ໜ້າຕ່າງໂຊ ນີ້ ໜ້າຕ່າງສອງປ່ອງນີ້ແມ່ນໜ້າຕ່າງ. ແລ້ວກະອັນນີ້ກຳລັງ ມື້ກີ້ນີ້ກະຊ່ອຍອ້າຍຕີແບບ ຕີແບບເທຄານພີ່ນ້ອງນີ້ ກຳລັງເທຄານທັບໃສ່ໜ້າຕ່າງພີ່ນ້ອງ. ໂຕນີ້ບ່າວຕູນເປັນຫ່ວງຢູ່ ຢ້ານບໍ່ແຂງແຮງປານໃດ ເພາະວ່າບໍ່ມີແນວບ່ອນຈັບຫັ້ນນະພີ່ນ້ອງ ໂດຍສະເພາະໂຕກາງນີ້ບໍ່ມີແນວຈັບ. ແຕ່ວ່າໄດ້ຈັບແລ້ວໂຕເທິງຫັ້ນກະຍັງຮູ້ສຶກວ່າບໍ່ແໜ້ນປານໃດພີ່ນ້ອງ. ຖ້າມີເຫຼັກ ເອົາເຫຼັກສອດໃສ່ເລີຍລະຫວ່າງທາງຂ້າງຫັ້ນ ກະໜ້າຈະດີຢູ່. ແຕ່ກະບໍ່ເປັນຫຍັງ ກະລໍຖ້າເບິ່ງຕິດຕາມນຳກັນພີ່ນ້ອງເອີຍ. ສຳລັບໂຕນີ້ນະ ມັນຈະແມ່ນມື້ອື່ນນັ້ນແຫຼະ ຊິໄດ້ກໍ່ແລ້ວເລີຍ ເພາະວ່າເທຄານສ່ຳຊາແຫ້ງກະໃຊ້ເວລາ. ອັນນີ້ມັນກຳລັງເທຄານ ແລ້ວກະສຳລັບມື້ນີ້ນີ້ແມ່ນໂຕນີ້ພີ່ນ້ອງເນາະ ໄດ້ກໍ່ໄວ້ແລ້ວພີ່ນ້ອງເອີຍ. ນີ້ກໍ່ຝາເທິງນີ້ ທີ່ເຫັນຍັງບໍ່ທັນໄດ້ກໍ່ໂຕເທິງຫັ້ນ ກະຄືໄດ້ຈົ່ງໄວ້ພີ່ນ້ອງ ເພາະວ່າຈົ່ງໄວ້ເພື່ອໄດ້ຈອດເຫຼັກ ຈອດແນວບ່ອນຈັບເຫຼັກ ກະຄືແບບເທໂຕນີ້ພີ່ນ້ອງເນາະ ເທຫຼັງຄານີ້ ກະຕ້ອງມີບ່ອນຈັບນະເນາະ. ເຫຼັກເຈາະ ເອົາເຫຼັກຈອດກັບເຫຼັກຢູ່ໃນຫັ້ນນະ ຕິດກັບເຫຼັກຢູ່ໃນຫັ້ນ ເຫຼັກໄມ້ຂາວໄມ້ຫຍັງເອີ້ນ ຢູ່ໃນຫັ້ນມາພີ້ ເພື່ອໄດ້ມີເຫຼັກຈັບເຫຼັກຫຍັງ ເຫຼັກຈັບມານີ້ ວ່າຊິໄດ້ເທໂຕນີ້ເດ້. ໂຕນີ້ລະຫວ່າງນີ້ນີ້ມັນໄດ້ເທຫຼັງຄາໂຕນີ້ນະ ຫຼັງຄາກັນສາດນີ້ ມັນໄດ້ເທ ເພາະສະນັ້ນຈຶ່ງໄດ້ຈົ່ງເຫຼັກໄວ້ ເພາະສະນັ້ນຈຶ່ງໄດ້ຈົ່ງປ່ອງໂຕນັ້ນໄວ້ ເພື່ອສະບາຍເອົາເຫຼັກອອກ. ເບື້ອງນີ້ກະຄືກັນ ໂຕນີ້ກະຄືກັນ ແຕ່ວ່າໂຕນີ້ນີ້ກໍ່ປິດແລ້ວ ແຕ່ວ່າຕ້ອງໄດ້ເຈາະຄືເກົ່າ ແຕ່ວ່າຕ້ອງໄດ້ເຈາະຄືເກົ່າໂຕນີ້. ຄັນບໍ່ເຈາະນີ້ບໍ່ມີບ່ອນຈັບ ບໍ່ມີບ່ອນຈັບແລ້ວມັນບໍ່ແໜ້ນ. ນີ້ ປະມານນີ້ເນາະ ສຳລັບມື້ນີ້ ແຕ່ວ່າມື້ນີ້ເຮັດຊ້າແດ່ ເພາະວ່າເຮັດຍາກ ໂຕນີ້ເຮັດຍາກແດ່ຈັກໜ້ອຍພີ່ນ້ອງເອີຍ. ນີ້ ສຳລັບມື້ນີ້ນີ້ແມ່ນມາສີ່ຄົນເດີພີ່ນ້ອງ ທາງອ້າຍນ້ອງບ່າວຕູນມາສີ່ຄົນມື້ນີ້. ດຽວພາໄປເບິ່ງຢູ່ໃນຫັ້ນ. ນີ້ ມື້ວານນີ້ບໍ່ແລ້ວໂຕນີ້ເດີພີ່ນ້ອງເດີ. ນີ້ບໍ່ແລ້ວໂຕນີ້ ແຕ່ວ່າມື້ນີ້ແລ້ວແລ້ວພີ່ນ້ອງເນາະ ສຳລັບໂຕນີ້. ດຽວພາໄປເບິ່ງທາງນອກກ່ອນ. ນີ້ ປະມານນີ້ພີ່ນ້ອງເນາະ ສຳລັບດ້ານນອກກະປະມານນີ້. ນີ້ ມີເອັຟຊີຄອມເມັນວ່າ ທີ່ຈິງແລ້ວບ່າວຕູນໜ້າຈະເຮັດປ່ອງອຽມເບື້ອງນີ້ ສຳບາຍເປີດປິດ ເພິ່ນວ່າ. ສຳລັບບ່າວຕູນຄິດວ່າໜ້າຈະບໍ່ໄດ້ເປີດປິດດອກເບື້ອງນີ້ ແຕ່ວ່າຊ່ອງລົມ ບ່າວຕູນບໍ່ຖຽງ ຖ້າໃສ່ຊ່ອງລົມ ເພື່ອດູດອາກາດພີ່ນ້ອງເນາະ ເພື່ອດູດອາກາດຢູ່ບ່ອນນີ້. ນີ້ ບໍ່ເປັນຫຍັງເນາະ ກໍ່ແລ້ວກະຢ່າ ກະເອົາອອກໄດ້ ທຸບອອກຈັກບລັອກໜຶ່ງຫຼືສອງບລັອກນີ້ແຫຼະ ເຮັດຊ່ອງລົມເອົາ. ບັດກໍ່ພຸ້ນແຫຼະ ມີຊື້ຊ່ອງລົມມາ ເອົາຊ່ອງລົມມາໃສ່ພີ່ນ້ອງເອີຍ ຢູ່ນີ້ ຊ່ອງລົມໂຕສີ່ແຈຫັ້ນແຫຼະ. ໃນກໍລະນີວ່າ ຄືບ່າວຕູນເວົ້າຫັ້ນແຫຼະ ທາງພຸ້ນກໍເຮົາກໍໃສ່ພັດລົມດູດອາກາດເອົາ ມັນອັບເຮົາກໍເປີດດູດອອກ ນີ້ ກໍຈະປະມານນີ້ເດີພີ່ນ້ອງເດີ ສຳລັບມື້ນີ້ ນັ້ນ ລືມ ຫ້ອງນ້ຳເນາະ ພີ່ນ້ອງ ຫ້ອງນ້ຳກໍກຳລັງກໍ່ ຫ້ອງນ້ຳກໍ່ແລ້ວ ແຕ່ວ່າກຳລັງ ນີ້ ກຳລັງເທຄານແລ້ວພີ່ນ້ອງເອີຍ. ອັນນີ້ກໍຄືກັນຫ້ອງນ້ຳແມ່ນກໍ່ລຽບຮ້ອຍແລ້ວ ແຕ່ວ່າຍັງດ້ານເທິງ ເພາະວ່າພວມຕິກ ພວມມັນເທຄານແລ້ວພີ່ນ້ອງເນາະ ນີ້ ເທຄານເປັນທີ່ລຽບຮ້ອຍແລ້ວນີ້. ດຽວແລ້ວນີ້ກະໜ້າຈະມື້ອື່ນຈະໄດ້ກໍ່ໂຕນີ້ ກໍ່ຂຶ້ນ ກໍ່ຂຶ້ນໄປພຸ້ນເລີຍ ຈຳພຸ້ນແຫຼະ ປະມານສ່ຳນີ້ແຫຼະ ກໍບໍ່ເຖິງວ່າຈຳພຸ້ນດອກ ປະມານສ່ຳນັ້ນແຫຼະ ສ່ຳບລັອກເກົ່າຫັ້ນແຫຼະ ໄປພຸ້ນ. ແລ້ວກໍກໍ່ນີ້ພີ່ນ້ອງເນາະ ນີ້ກຳລັງກໍ່ ນີ້ ຊື່ເດ້ ເພິ່ນກໍ່ເດ້ ປະມານ ນາກຸເລ ເມີນ ເມີນນະ ເມີນກໍຍາກ ກຳລັງໃສ່ໄຂ່ ປະມານບລັອກທີສາມເດີ ເບິ່ງ ຍັງບາດບລັອກ ມີກໍ່ ມີໃສ່ຊ່ອງລົມຕໍ່ ບາດບລັອກ ວິດບລັອກ ວິດບລັອກ ກຶກບລັອກ ມຸຍລາຍແຫຼະ ມີໃສ່ໃຫ້ກັນ ດູປະເປິງເລີຍ ມີໃສ່ເອົາ ດູດອອກເລີຍ ບັນລຸຕາ ເບິ່ງແຕ່ນັ້ນແຫຼະ ນັ້ນລະຍັງ ດູປະເປິງເລີຍດອກ ຊ່ອງລົມຕໍ່ ບອກອ້າຍເພິ່ນໃສ່ຊ່ອງລົມຢູ່ຫວ່າງລະຫວ່າງກາງນີ້ ແຜ່ນປອງອຽມຫັ້ນແຫຼະ ແຜ່ນປະຕູປອງອຽມຫັ້ນແຫຼະ ເວລາແນມແຕ່ພຸ້ນແຕ່ໄກນີ້ມັນຈະງາມ. ນີ້ ຕອນແລກວ່າຊິ ອັນນີ້ຊິໃສ່ເບື້ອງນີ້ ແຕ່ວ່າຄິດໄປຄິດມານີ້ ໂອ້ ໃສ່ເບື້ອງນີ້ຊະ ເພື່ອແນມທາງຫຼັງເພິ່ນຈະໄດ້ເຫັນໂຕນີ້ກັບໂຕນັ້ນ ໂຕຢູ່ເຮືອນຄົວຫັ້ນເນາະ ໂຕນັ້ນພີ່ນ້ອງ. ແຕ່ສຳລັບ ຖ້າຈະໃສ່ຊ່ອງລົມຢູ່ນີ້ ກໍບ່າວຕູນວ່າຊິໃສ່ຢູ່ນີ້ ນີ້ແຫຼະ ເອົາບລັອກນີ້ອອກ ປາດເລີຍ ຈາດ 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 ປາດອອກ ມາໃສ່ຊ່ອງລົມ. ເບິ່ງຄືຊິບໍ່ອັບດອກເນາະພີ່ນ້ອງເອີຍ ຕາມບ່າວຕູນຄິດວ່າເດ້. ເພາະປະຕູເຮົາກໍມີເດ້ ປະຕູເຮົາກໍໄດ້ເປີດປິດໄດ້. ແຕ່ວ່າສຳລັບວຽກຕອນແລງນີ້ ໜ້າຈະມີແຕ່ກໍ່ເທົ່ານັ້ນແຫຼະພີ່ນ້ອງເນາະ ກໍ່ເທົ່ານັ້ນ ເພາະວ່າອັນນີ້ກໍຍັງກໍ່ບໍ່ໄດ້ ຫາກະເທຄານໃໝ່ໆ. ສະບາຍດີເດີ FC ຖາມຫາຫຼາຍແລ້ວ ເພິ່ນວ່າຫຼາຍຄລິບແລ້ວບໍ່ເຫັນ ເພິ່ນວ່າ. ອັນນີ້ຄືເປັນແມ່ຄົວພີ່ນ້ອງເອີຍ. ເຮັດວຽກເປັນແມ່ຄົວ. ບ່າວຕູນກະຊິອອກເມືອສວນບາດນີ້. ປະມານນີ້ພີ່ນ້ອງເນາະ. ປາດໂທ້ ຕາຍ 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 ມີແຕ່ຫຼິ້ນໂທລະສັບ. ນີ້ເຈ້ບອງ ເພິ່ນມາດັງໄຟໃຫ້ອົບອຸ່ນ ອົບອຸ່ນເຮືອນ. ນີ້ຖືວ່າວຽກຫຼັກໆກໍຄື ທີ່ຍັງມື້ນີ້ກໍຄືກໍ່ຢູ່ນອກຫັ້ນ ຕອນບ່າວຕູນຖ່າຍເມື່ອກີ້ນີ້. ສຳລັບວັນນີ້ ນີ້ພີ່ນ້ອງເນາະ ເທຄານລຽບຮ້ອຍແລ້ວ ຍັງແຕ່ກໍ່ບາດນີ້ ຍັງແຕ່ຖ້າມັນແຫ້ງ. ສ່ຳຊາຍແຫ້ງອັນນີ້ກໍມື້ອື່ນພຸ້ນລະ ມື້ອື່ນຈຶ່ງໄດ້ກໍ່ໂຕນີ້. ສຳເລັດ ມື້ອື່ນກໍ່ນີ້ສຳເລັດ ສຳລັບດ້ານນອກ ແຕ່ວ່າດ້ານໃນກໍຈະກໍ່ນີ້ ຫ້ອງນອນ ກັນຫ້ອງນອນ ກັນຫ້ອງນອນກໍຈະປະມານນີ້ ນີ້ ແວບມາພີ້ ຢູ່ນີ້ກໍຫ້ອງຜົວເມຍ ຫ້ອງຜົວເມຍ. ສຳລັບດ້ານນີ້ກໍຫ້ອງສຳຮອງ ເພື່ອແຂກຄົນ. ນີ້ປະມານນີ້ພີ່ນ້ອງເນາະ. ພໍດີຕອນນີ້ທີມງານກໍກຳລັງປຶກສາວ່າຈະເຮັດຫຍັງ ເຮັດອັນກໍ່ກັ້ນຫ້ອງ ກຳລັງເລີ່ມກັ້ນຫ້ອງແລ້ວເດີພີ່ນ້ອງເດີ ກຳລັງຊິຂຸດ ແຕ່ວ່າອ້າຍນ້ອງຖາມບ່າວຕູນວ່າຊິເຮັດແນວໃດ ເຮັດອັນແບບເກົ່າບໍ່ ແບບ ບໍ່ແມ່ນແບບເກົ່ານະ ແບບຕາມແບບເລີຍບໍ່ ຕາມແບບກໍຄືຕາມຄານເກົ່າເລີຍຫັ້ນນະ. ແຕ່ວ່າຄັນຕາມຄານເກົ່ານີ້ມັນຈະນ້ອຍພີ່ນ້ອງ ບ່າວຕູນວ່າຫ້ອງມັນຈະນ້ອຍຫັ້ນນະ ກໍເລີຍວ່າ ຫຍັບມາພີ້ຊະ ຢາກໄດ້ຫ້ອງມັນໃຫຍ່ແດ່ຈັກໜ້ອຍນະ ເປັນ ໃຫ້ຫ້ອງມັນໃຫຍ່ວ່າຊັ້ນຊະ. ຖ້າເຮົາມີເຄື່ອງຕູ້ເຄື່ອງຂອງ ຕູ້ເຄື່ອງບໍ່ ເຄື່ອງແບບ ເຄື່ອງເສື້ອຜ້າອີ່ຫຍັງ ເຮົາກໍຈະໄດ້ໄວ້ຢູ່ໃນເລີຍ ຢູ່ໃນຫ້ອງເລີຍ ເຮົາຈະບໍ່ໄວ້ຢູ່ນອກບາດນີ້ ຈະໄວ້ຢູ່ໃນບ່ອນເລີຍ ມັນຈະກວ້າງ. ສົມມຸດນ້ອງບອງຢາກແຕ່ງໂຕ ແຕ່ງໂຕຢູ່ໃນເລີຍ ປະມານນັ້ນນະ. ຈະບໍ່ໄດ້ແຕ່ງໂຕຢູ່ນອກ ຈະແຕ່ງໂຕຢູ່ໃນເລີຍ ໃນຫ້ອງນອນເລີຍນະ ປະມານນັ້ນພີ່ນ້ອງເນາະ. ຄືສຳລັບບ່າວຕູນນີ້ ບ່າວຕູນຄິດວ່າອະດີດທີ່ຜ່ານມາເຮົາເຄີຍນອນຫ້ອງແຄບໆ ຈັ່ງຊີ້ຊະ ເຮົາຢາກປ່ຽນບັນຍາກາດ ຢາກນອນຫ້ອງກວ້າງໆ ເຮັດເຮືອນມີແຕ່ຄັ້ງດຽວ ບໍ່ໄດ້ເຮັດຫຼາຍເທື່ອ. ສຳລັບເຮົາຜູ້ທີ່ບໍ່ມີ ເຮັດແຕ່ເທື່ອດຽວ. ຖ້າເຮົາມີ ເຮັດແບບໃດກໍໄດ້ ແຕ່ອັນນີ້ເຮົາບໍ່ມີ ກະເຮັດຕາມທີ່ຕົວເອງມັກຊະ ຕາມທີ່ຕົວເອງຄິດວ່າສະດວກ. ບໍ່ເນັ້ນງາມ ເນັ້ນຄວາມສະດວກ. ຖາມວ່າງາມບໍ່? ບໍ່ງາມ ເອົາຄວາມສະດວກຊະ ຄວາມສະດວກໃຫ້ເຈົ້າຂອງ ໃຫ້ຄອບຄົວເຈົ້າຂອງ ປະມານນັ້ນເດີພີ່ນ້ອງເດີ. ນີ້ ມາເບິ່ງທາງໜ້ານີ້ຄືເກົ່າພີ່ນ້ອງເອີຍ. ນີ້ ບ່າວຕູນຍັງບໍ່ທັນໄດ້ຖາມເດ້ວ່າປະຕູນີ້ ກະຈົກນີ້ເທົ່າໃດນະ ແຕ່ວ່າບອກໄດ້ເລີຍ ແພງແນ່ນອນ. ແພງກໍອົດເອົາ ຖ້າຢາກໄດ້ພີ່ນ້ອງເນາະ. ວັນນີ້ບ່າວຕູນກໍຊິໄດ້ເດີນທາງໄປຫາທີມງານອ້າຍນ້ອງຍິງ ເສຍຍາດພີ່ນ້ອງ ບໍ່ຮູ້ວ່າໄດ້ເສຍຮອດໃສ. ຫຼັງຈາກອັບເດດຢູ່ນີ້ແລ້ວ ແລ້ວກໍຊິໄປຈັກໜ້ອຍພີ່ນ້ອງເນາະ. ນີ້ກຳລັງຂຸດທີ່ຈະກໍ່ກັ້ນຫ້ອງ. ອັນນີ້ກຳລັງຕອກຕະປູ. ຊ່ອງລົມທີ່ຈະໃສ່ຢູ່ຫ້ອງນ້ຳຫັ້ນ ຕອກຕະປູນີ້ເພື່ອໃຫ້ມັນຈັບກັບປູນ. ປາດ ພີ່ນ້ອງເອີຍ ເອົ້າ ບອກອັນນີ້ບໍ່ມີຮອງ ພີ່ນ້ອງເອີຍ ບອກລຽບ ບໍ່ມີຮອງ ປົກກະຕິມັນຈະມີຮອງຢູ່ລະຫວ່າງກາງນີ້. 11 12 ອັນນີ້ເບິ່ງໄປກັນ ປະມານນີ້ເດີພີ່ນ້ອງເດີ ຄັນແນມມາທາງນີ້ໄປທາງພຸ້ນ ໂຕນີ້ກະ 8 ຄູນ ມາໂຄເປໃຫ້ມຸຍເຈົ້າ ຍັງມຸຍ ມຸຍ ຍັງມຸຍຫຼາຍ ມັນກໍມາຊ່ອງລົມດອກ ນັ້ນແຫຼະ. ຕອນນັ້ນຢ່າບອກກັນ ຢ່າໄປກະກອກ ຍັງມຸຍ ຍັງໃສ່ ອັນໃສ່ໝົດເລີຍ ຍັງໃສ່. ປະ ເບກເລັກນອກ ເບກ ຍັງມຸຍ ບໍ່ໄດ້ມຸຍໃສ່ ເນັກ ນີ້ແຫຼະ ຊ່ອງລົມ ກະຢ່າເລີຍ ກູເປຍັງມຸຍບັກ ເຮັດດອກ ເຢ ນະແວກະຕັບ ມາດູບະເປິງເນາະ ກູແຕ່ງເອົາໃສ່ ແບບໄອ້ແທນບະລະເລີຍເຈົ້ານະ ໂອ້ນອກ. ເປັນສັງເລີຍເປເນາະ. ເປັນສັງມາເປີ. ຄິດວ່າກໍ່ນອກມື້ນີ້ໜ້າຈະແລ້ວຢູ່ ຈັກໜ້ອຍກໍກໍ່ຫ້ອງນ້ຳ. ເອີຍ ກໍ່ຫ້ອງນອນ ພີ່ນ້ອງ ແມ່ນຫ້ອງນ້ຳເດີ. ບ່າວຕູນກໍເວົ້າຜິດ ເວົ້າກັບໄປກັບມາຢູ່ ນີ້. ນີ້ປະມານນີ້ພີ່ນ້ອງເນາະ. ລຽບຮ້ອຍ. ກະແວ ກະແວໂປເຮັດໄປ. ອ່າງແຕ່ຄົນຕັດເອົາກະອ່າງເລີຍ ອ່າງລາວກະດັກ ຊິໃສ່ທໍ່ໃຫ້ໃຈ. ສອງພໍ່ໃຫຍ່ມາບອກວ່າໃຫ້ໃສ່ຟອງອຽມ ສຳບາຍລ້າງຖ້ວຍລ້າງບ່ວງ ເພິ່ນວ່າໄດ້ສາດນ້ຳ ແຕ່ວ່າບ່າວຕູນວ່າຢູ່ນີ້ນີ້ຊິເຮັດອ່າງເອົາ. ເປັນເຄົາເຕີ ແຕ່ວ່າມີອ່າງນ້ຳຫັ້ນນະ ໂຕສະບາຍ ລ້າງຖ້ວຍລ້າງບ່ວງຊີ້. ມາເບິ່ງດ້ານຫຼັງພີ່ນ້ອງເອີຍ ດ້ານຫຼັງກະຈະປະມານນີ້ເດີພີ່ນ້ອງເດີ. ຮູ້ແລ້ວ ຄັນບໍ່ທຸນມາຖ່າຍເບື້ອງນີ້ນີ້ຈະມີ ແຕ່ສຳລັບບໍ່ຕູນນີ້ກະບໍ່ໄດ້ຊີຣຽສເດ້ ທາງຫຼັງນີ້ກະຈະມີປະຕູຫຼືບໍ່ມີກະບໍ່ເປັນຫຍັງ ທາງຫຼັງນີ້ ມັນເປັນບ່ອນທີ່ໃຫ້ຄົນອື່ນເຫັນ ໃຫ້ຄົນອື່ນເບິ່ງຫັ້ນນະ. ຕໍ່ໄປກະອາດຈະທາງຫຼັງນີ້ກະເປັນຮົ້ວເປັນສວນ ສວນຜັກສວນຫຍ້າບໍ່ຈັ່ງຊີ້ ບໍ່ໄດ້ມີອີ່ຫຍັງມາກມາຍ. ຈະປະມານນີ້ແຫຼະພີ່ນ້ອງເນາະ. ເອົາ ປະມານນີ້ເດີພີ່ນ້ອງເດີ ສຳລັບມື້ນີ້ເດີພີ່ນ້ອງ ກະຕາມທີ່ບ່າວຕູນໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ແລ້ວກະອັບເດດຂໍ້ມູນຂ່າວສານສຳລັບບ້ານໃໝ່ບ່າວຕູນໜອງບອງ ນີ້ແມ່ນຕອນນີ້ກຳລັງກໍ່ຝາຫ້ອງນ້ຳເບື້ອງຫຼັງ ເບື້ອງຂ້າງຫັ້ນ ທາງຂ້າງເບື້ອງນີ້ເນາະ ທາງຂ້າງເບື້ອງນີ້ ແລ້ວກະກໍ່ນີ້ຮຽບຮ້ອຍແລ້ວ ກໍ່ຝາໜ້າ ຝາເທິງປະຕູໃຫຍ່ ແລ້ວກະກໍ່ນີ້ແມ່ນຮຽບຮ້ອຍແລ້ວ ກໍ່ຝາກາງ ແລ້ວກະຝາແຄມນີ້ ແລ້ວກະເທຄານຮຽບຮ້ອຍແລ້ວ ຍັງແຕ່ມ້າງ ມື້ອື່ນລະຈະໄດ້ມ້າງອັນນີ້ ເພາະວ່າຄັນມ້າງມື້ນີ້ກະບໍ່ໄດ້ແຫ້ງດອກ ຈະມ້າງ ຕ້ອງໄດ້ມ້າງມື້ອື່ນໂຕນີ້ ແລ້ວກະຕອນນີ້ແມ່ນທີມງານກຳລັງຂຸດທີ່ຈະກັ້ນຫ້ອງພີ່ນ້ອງເນາະ ທີ່ຈະກັ້ນຫ້ອງລະຫວ່າງຫ້ອງນອນ ສອງຫ້ອງນອນນັ້ນແຫຼະ ທີ່ຈະກັ້ນຫ້ອງ ກຳລັງຂຸດທີ່ຈະກໍ່ຂຶ້ນ ກຳລັງຂຸດປັບດິນວ່າຊັ້ນຊະ ຊິວ່າງ່າຍໆ ຂຸດປັບດິນ. ນີ້ ຂຸດປະມານນີ້ພີ່ນ້ອງເນາະ ຊິໄດ້ກໍ່ຂຶ້ນ. ຄັນກໍ່ສ່ຳພຽງເສົາຫັ້ນ ບ່າວຕູນວ່າມັນຈະນ້ອຍ ພຽງເສົານີ້ນະ ຄັນກັ້ນພຽງເສົາມາພີ້ມັນຈະນ້ອຍ ຫ້ອງມັນຈະນ້ອຍຫັ້ນນະ ແຕ່ວ່າເອື້ອຍໄພ້ບ່າວຕູນມາຊ່ອຍງານມື້ນີ້. ປະມານນີ້ເດີ ນີ້ຈະກຽມກໍ່ແລ້ວຕອນນີ້ພີ່ນ້ອງເນາະ. ປາດ ພີ່ນ້ອງເອີຍ ຝົນຟ້າມັນເຮັດຄືຊິຕົກພີ່ນ້ອງ. ຕອນນີ້ກະມືດຄ່ຳແລ້ວນີ້ ເອົາງົວເອົາຄວາຍຕ້ອນເມືອເຮືອນເມືອຊານນະເດີພີ່ນ້ອງເດີ ຕອນນີ້. ໂຊ ບ່າວຕູນກະຊິໄດ້ເດີນທາງໄປສວນແລ້ວບາດນີ້ພີ່ນ້ອງເນາະ. ຊິໄດ້ໄປອັບເດດເບິ່ງສວນວ່າທີມງານໄດ້ສ້າງຮອດໃສພີ່ນ້ອງເອີຍ ວ່າແລ້ວຫຼືບໍ່ເນາະ ຈະແລ້ວຫຼືບໍ່ ທາງທີມງານເພິ່ນສ້າງ ທີມງານນັ້ນເສຍຫຍ້າ ບໍ່ຮູ້ວ່າຈະແລ້ວຫຼືບໍ່ ແຕ່ວ່າໜ້າຈະຍັງ ແຕ່ວ່າ ຍັງເທົ່າໃດຍັງບໍ່ຮູ້ ຕ້ອງໄດ້ໄປເບິ່ງນຳກັນຈັກໜ່ອຍພີ່ນ້ອງເນາະ. ນີ້ ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີ. ມີແຕ່ວ່າປະມານນີ້ແຫຼະ ຕາມທີ່ບ່າວຕູນໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຢ່າງທີ່ຜ່ານມານີ້ແຫຼະ ນີ້ ວ່າເຮືອນຊານບ້ານຊ່ອງຮອດໃສແລ້ວ ກໍຈະປະມານນີ້ພີ່ນ້ອງ. ຄິດວ່າໜ້າຈະມື້ອື່ນຈະໄດ້ດຳເນີນຕໍ່ ກໍລໍຖ້າເບິ່ງນຳກັນວ່າເຮັດແນວໃດພີ່ນ້ອງເນາະ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ສະບາຍດີເດີພີ່ນ້ອງ. ບໍ່ຢາກກະຖ່າຍງົວຖ່າຍຄວາຍແດ່ປານໃດ ຊ່ວງນີ້ນີ້ຮູ້ສຶກວ່າ ອີ່ຫຍັງກໍຜິດກົດເບິດພີ່ນ້ອງ. ນີ້ ໄປ.